ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ຕຸລາ 2025 ນີ້, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ແລະ ທ່ານ ອິນທະປັນຍາ ຂຽວວົງພະຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີບັນດາທ່ານຫົວໜ້າທີ່ມາຈາກອົງການ ແລະ ກະຊວງທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະກອງປະຊຸມໄດ້ຮັບຟັງການລາຍງານຈາກທ່ານ ບົວລີ ເພັດມີໄຊ ຫົວໜ້າຕິດຕາມກວດກາຄ້າຍຄຸມຂັງດັດສ້າງ, ຮອງຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ກ່ຽວກັບຜົນການປັບປຸງລັດຖະບັນຍັດວ່າດ້ວຍການອະໄພຍະໂທດໄລຍະຜ່ານມາ, ເພື່ອເປັນພື້ນຖານສືບຕໍ່ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ການປັບປຸງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້. ນອກຈາກນັ້ນ, ບັນດາທ່ານຜູ້ທີ່ເຂົ້າຮ່ວມກອງປະຊຸມກໍໄດ້ສຸມສະຕິປັນຍາໃສ່ໃນການປະກອບຄຳຄິດຄຳເຫັນໂດຍຄວາມຮັບຜິດຊອບສູງ ຢ່າງມີຈຸດສຸມ ແລະ ສະເໜີວິທີການແກ້ໄຂທີ່ຈະແຈ້ງ ເພື່ອເປັນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດໃຫ້ມີເນື້ອໃນຄົບຖ້ວນສົມບູນກວ່າເກົ່າ. ໃນໂອກາດດັ່ງກ່າວ, ພາຍຫຼັງທີ່ໄດ້ຮັບຟັງການລາຍງານການປັບປຸງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ແລະ ການປະກອບຄຳຄິດຄຳເຫັນແລ້ວ, ປະທານກອງປະຊຸມຍັງຮຽກຮ້ອງມາຍັງຄະນະຮັບຜິດຊອບເອົາໃຈໃສ່ບາງວຽກງານທີ່ສຳຄັນຄື ມອບໃຫ້ກອງເລຂາສັງລວມຊັບຊ້ອນເນື້ອໃນເຂົ້າໃສ່ຮ່າງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ສະບັບປັບປຸງໃໝ່ໃຫ້ຄົບຖ້ວນຕາມການປະກອບຄຳຄິດຄຳເຫັນຂອງກອງປະຊຸມ, ມອບໃຫ້ຄະນະປັບປຸງສືບຕໍ່ຄົ້ນຄວ້າຄືນກ່ຽວກັບການປັບປຸງໂຄງຮ່າງຂອງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດສະບັບເລກທີ 001/ປປທ ລົງວັນທີ 20 ມີນາ 2018 ເພື່ອນຳເຂົ້າສູ່ກອງປະຊຸມໃນຄັ້ງຕໍ່ໄປ. ວັນທີ 13 ຕຸລາ 2025 ຢູ່ທີ່ຟາມໄກ່ຈິງຊິວ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຟາມໄກ່ຄົບຮອບ 10 ປີ ໂດຍການເຂົ້າຮ່ວມຂອງທ່ານ ອ່ອນຈັນ ຄຳພາວົງ ຮອງເຈົ້າແຂວງແຂວງຫຼວງນ້ຳທາ ພ້ອມດ້ວຍການນຳແຂວງ, ການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຫວັງ ທົງເມິງ ເຈົ້າຂອງຟາມໄກ່ໄດ້ໃຫ້ຮູ້ວ່າ ຟາມໄກ່ຈິງຊິວສ້າງຕັ້ງຂຶ້ນໃນປີ 2015. ປັດຈຸບັນຟາມໄກ່ຈິງຊິວມີໄກ່ໄຂ່ທັງໝົດ 65,000 ໂຕ, ມື້ໜຶ່ງສາມາດເກັບໄຂ່ໄດ້ 6,000 ກວ່າໜ່ວຍ, ປີໜຶ່ງສາມາດຈຳໜ່າຍໄຂ່ໄດ້ 800,000 ໂຕນຕໍ່ປີ ແລະ ຈຳໜ່າຍໄກ່ໄດ້ 800,000 ໂຕຕໍ່ປີ. 80 ສ່ວນຮ້ອຍຂອງການຈຳໜ່າຍແມ່ນສະໜອງພາຍໃນແຂວງ ແລະ 20 ສ່ວນຮ້ອຍແມ່ນສົ່ງຈຳໜ່າຍຢູ່ແຂວງອຸດົມໄຊ ແລະ ແຂວງບໍ່ແກ້ວ. ພ້ອມນີ້ທາງຟາມໄກ່ຈິງຊິວຍັງໄດ້ຜະລິດປຸຍຊີວະພາບໄດ້ 100,000 ກວ່າໂຕນຕໍ່ປີຕື່ມອີກ. ໂອກາດນີ້ການນຳຂອງແຂວງ ແລະ ແຂກທີ່ເຂົ້າຮ່ວມກໍໄດ້ຢ້ຽມຢາມເບິ່ງຟາມໄກ່ ເຊິ່ງເປັນຟາມໄກ່ທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ. ເຊັນສັນຍາສຳປະທານແບບມີເງື່ອນໄຂຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍ ຊ່ວງທີ 2 ເຊິ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນຫາຊາຍແດນລາວຫວຽດນາມ ໃນເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ການເຊັນສັນຍາໃນຄັ້ງນີ້ເປັນການຮ່ວມມືລະຫວ່າງລັດຖະບານລາວ ແລະ ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ບໍລິສັດ 4K ການຄ້າຂາອອກຂາເຂົ້າ ແລະ ບໍລິສັດ 3S ພັດທະນາຈຳກັດຜູ້ດຽວ. ຕາງໜ້າລັດຖະບານລົງນາມໂດຍ ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ແລະ ທ່ານ ໄຊອຳພອນ ສີຫາວົງ ຕາງໜ້າຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍລິຄຳໄຊ. ຝ່າຍບໍລິສັດລົງນາມໂດຍ ທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ 4K ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ປະລິນຍາເອກ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ, ມີຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຮອງຫົວໜ້າຫ້ອງວ່າການ, ຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ພະນັກງານຈາກຂະແໜງການທີ່ກ່ຽວຂ້ອງຂອງພາກລັດ ແລະ ບໍລິສັດເຂົ້າຮ່ວມເປັນສັກຂີພະຍານ. ຂ້າພະເຈົ້າ ປອ ພອນປະເສີດ ອິນທະສອນເນາະ ໃນນາມຜູ້ຕາງໜ້າບໍລິສັດພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ ຖືວ່າເປັນໂຄງການໃຫຍ່ລະດັບປະເທດ ລະດັບພູມິພາກຂອງອາຊຽນເຮົາເນາະ. ສະນັ້ນ ກ່ອນຊິເກີດໂຄງການນີ້ເນາະ ກໍຍ້ອນສາມບໍລິສັດເຮົາໄດ້ຕັດສິນໃຈສູງເນາະ ໃນການຊິກໍ່ສ້າງເສັ້ນທາງດ່ວນເນາະ ຊ່ວງທີ 2 ຖືວ່າ ອີງຕາມນະໂຍບາຍຂອງພາກລັດເຮົາ ແມ່ນການເຊື່ອມຕໍ່ ເຊື່ອມຈອດ ແລະ ການເຊື່ອມໂຍງຂອງລັດຖະບານເນາະ ເພື່ອສ້າງເສດຖະກິດສັງຄົມ. ສະນັ້ນ ສາມບໍລິສັດເຮົານີ້ກໍໄດ້ເຫັນຄວາມຈຳເປັນ ແລະ ກໍເພື່ອຈະຊ່ວຍສ້າງເສັ້ນທາງໂຕນີ້ໃຫ້ສຳເລັດເນາະ. ເສັ້ນທາງໂຕນີ້ແມ່ນຊ່ວງທີ 2 ແຕ່ບໍລິຄຳໄຊເນາະ ແຕ່ບໍລິຄຳໄຊຫາເມືອງໄຊຈຳພອນ ໄປໃສ່ທາງຫວຽດນາມ. ສະນັ້ນ ໄລຍະການກໍ່ສ້າງທັງໝົດປະມານ 203 ກິໂລ ແລະ ຄາດຄະເນເນາະ ການລົງທຶນນີ້ຈະແມ່ນ 1.9 ຕື້ໂດລາສະຫະລັດ. ຫຼັງຈາກທີ່ວ່າໂຄງການໂຕນີ້ແລ້ວນີ້ ມັນຈະຊ່ວຍເຮົາຫຼາຍເນາະ ເພາະວ່າສິນຄ້າລະຫວ່າງໄທ ລາວ ຫວຽດນາມເນາະ ສິນຄ້າອາຊຽນຈະອອກທາງຊ່ວງນີ້. ໝາຍຄວາມວ່າແຕ່ກ່ອນເນາະ ການຂົນສົ່ງມັນຈະກ່ຽວໄປທາງແຫຼມສະບັງເນາະ ທາງພາກອີສານຂອງໄທນີ້ ກ່ຽວໄປທາງແຫຼມສະບັງ ກ່ຽວຂຶ້ນມານີ້ໃຊ້ເວລາຢູ່ປະມານ 10 ກວ່າມື້ ແຕ່ຖ້າວ່າທາງເສັ້ນທາງໂຕນີ້ແລ້ວນີ້ ຈະໃຊ້ເວລາພຽງແຕ່ຫຼັກຊົ່ວໂມງ ອາດຈະແມ່ນ 3 ຫາ 5 ຊົ່ວໂມງກໍຮອດທ່າເຮືອ ສາມາດສົ່ງອອກໄປ ຖືວ່າຊົດເວລາຫຼາຍ. ຕົວຢ່າງວ່າສິນຄ້າການກະເສດເນາະ ບ້ານເຮົາທີ່ວ່າຊັບພອດ ມັນຊິຊ່ວຍໃຫ້ເສດຖະກິດສັງຄົມເຮົາ ກະແທບເໝາະກັບອັນນະໂຍບາຍຂອງພາກລັດ ກໍຄືການເຊື່ອມໂຍງ ການເຊື່ອມຈອດ ໝາຍຄວາມວ່າເຮົາບໍ່ມີທາງອອກສູ່ທະເລ ແຕ່ວ່າເຮົາກໍມີທ່າເຮືອທີ່ສາມາດອອກໄປທາງປະເທດເພື່ອນມິດເຮົາ ໂດຍສະເພາະກອງປະຊຸມຄັ້ງທີ 46 ແລະ ຄັ້ງທີ 17 ການຮ່ວມມືພິເສດລະຫວ່າງສອງຊາດລາວຫວຽດນາມເນາະ ການນຳທັງສອງປະເທດກໍໃຫ້ຄວາມເອົາໃຈໃສ່ສ້າງເສັ້ນທາງ ກ່ອນຈະມີການຄ້າການລົງທຶນພິເສດລະຫວ່າງລາວຫວຽດນາມ ກໍຕ້ອງໃຫ້ມີເສັ້ນທາງທີ່ສະດວກສະບາຍກ່ອນເນາະ. ສະນັ້ນ ຕໍ່ກັບວຽກງານຜົນງານດັ່ງກ່າວນີ້ ມາຮອດມື້ເຊັນ CA ນີ້ເນາະ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ທາງພາກລັດທີ່ວ່າໄວ້ເນື້ອໃສ່ໃຈໃຫ້ກຸ່ມບໍລິສັດພັດທະນາສາມບໍລິສັດຂອງຂ້າພະເຈົ້ານີ້ເນາະ ໄດ້ມີໂອກາດໄດ້ເຮັດວຽກງານດັ່ງກ່າວໃຫ້ສຳເລັດຕາມຈຸດປະສົງເປົ້າໝາຍເນາະ. ກໍຖືວ່າຂ້າພະເຈົ້າກໍຕາງໜ້າໃຫ້ບໍລິສັດ ກໍຈະເຮັດໃຫ້ເສັ້ນທາງໂຕນີ້ເນາະ ໃຫ້ສຳເລັດໂດຍໄວ ໂດຍມີມາດຕະຖານເຕັກນິກເນາະ ສາກົນ ແລະ ພູມິພາກ ໃຫ້ມັນທັນສະໄໝເນາະ ເພື່ອໃຫ້ສ້າງເສດຖະກິດສັງຄົມຂອງເຮົາເນາະ. ກໍອວຍໄຊໃຫ້ພອນການນຳພາກລັດເນາະ ຈົ່ງມີສຸຂະພາບ ທັນເວລາ. ສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ກ່າວລາຍງານຕີລາຄາໝາກຜົນແຫ່ງການນຳພາຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ້ານ ແລະ ແກ້ໄຂການສໍ້ລາດບັງຫຼວງ, ການແກ້ໄຂຜົນການກວດກາ, ກວດສອບ ແລະ ວຽກງານກໍ່ສ້າງຮາກຖານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕິດພັນກັບວຽກງານສາມສ້າງ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຜ່ານມາວ່າ ໃນ 5 ປີຜ່ານມາ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໄດ້ຮັບການຈັດຕັ້ງປະຕິບັດ, ແກ້ໄຂສະພາບການທີ່ເກີດຂຶ້ນຢ່າງທັນເວລາ. ກຳລັງປະກອບອາວຸດໄດ້ຮັບການຍົກລະດັບໃຫ້ມີຄວາມທັນສະໄໝ, ນຳໃຊ້ລະບົບ ITC ເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງມີຈຸດສຸມ, ຖືສຳຄັນການສ້າງພາລາທິການກັບທີ່, ມີແບບແຜນຊີ້ນຳບັນຊາ ແລະ ມີລະບຽບວິໄນເຂັ້ມງວດ. ບັນຫາການລັກລອບຂ້າມແດນ, ບັນຫາຢາເສບຕິດ, ວາລະແຫ່ງຊາດ, ຄ້າຂາຍເຖື່ອນ ແລະ ບັນຫາອື່ນໆ ໄດ້ຮັບການແກ້ໄຂ, ເຮັດໃຫ້ນະຄອນຫຼວງວຽງຈັນມີຄວາມສະຫງົບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມດຽວກັນນັ້ນ, ໃນໄລຍະຜ່ານມາ ໄດ້ເອົາໃຈໃສ່ຕິດຕາມ, ກວດກາການປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດ ເພື່ອຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ເພື່ອຊອກໃຫ້ເຫັນບັນຫາທີ່ພົ້ນເດັ່ນ, ບັນຫາທີ່ມີການລະເມີດ, ເພື່ອຊອກຫາວິທີແກ້ໄຂແຕ່ຫົວທີ, ເສີມຂະຫຍາຍຕົວແບບທີ່ດີເດັ່ນ, ແກ້ໄຂຢ່າງເດັດຂາດ, ທັນການຕໍ່ສະມາຊິກພັກທີ່ລະເມີດກົດລະບຽບຂອງພັກ ແລະ ກົດໝາຍຂອງລັດ ໃຫ້ເຂົ້າສູ່ການດຳເນີນຄະດີຕາມຂະບວນການຍຸຕິທຳ, ກວດກາກວດສອບການຈັດຊື້ຈັດຈ້າງ, ການປະຕິບັດໂຄງການລົງທຶນຂອງລັດ, ການຄຸ້ມຄອງທຸລະກິດໃນໄລຍະ 5 ປີຜ່ານມາ ໄດ້ແກ້ໄຂຜົນການກວດກາ 16 ເປົ້າໝາຍ, ຕິດຕາມກວດກາຜົນການກວດສອບ 15 ເປົ້າໝາຍ ແລະ 65 ໂຄງການ. ສັງລວມແລ້ວ, ອົງການປົກຄອງຄະນະພັກແຕ່ລະຂັ້ນ ໄດ້ເອົາ ໃຈໃສ່ໃນການປ້ອງກັນ ແລະ ສະກັດກັ້ນການສໍ້ລາດບັງຫຼວງ ຖືກເປົ້າໝາຍ ແລະ ທັນເວລາ. ສຳລັບວຽກງານກໍ່ສ້າງຮາກຖານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕິດພັນກັບວຽກງານສາມສ້າງ ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມນະໂຍບາຍສາມສ້າງ ດ້ວຍສອງຮູບການຄື ລົງຮາກຖານກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດສາມາດປະເມີນຜົນຕາມມາດຖານພົ້ນທຸກ ແລະ ມາດຖານພັດທະນາຕາມດຳລັດ 348/ລບ ມີຄອບຄົວພົ້ນທຸກທັງໝົດ 155,493 ຄອບຄົວ ເທົ່າກັບ 99.43 ສ່ວນຮ້ອຍ, ຍັງບໍ່ທັນບັນລຸມາດຖານຄອບຄົວທຸກຍາກ 899 ຄອບຄົວ ເທົ່າກັບ 0.57 ສ່ວນຮ້ອຍ, ສ້າງບ້ານພັດທະນາໄດ້ 379 ບ້ານ ເທົ່າກັບ 78.79 ສ່ວນຮ້ອຍ, ຍັງບໍ່ບັນລຸ 102 ບ້ານ ເທົ່າກັບ 21.21 ສ່ວນຮ້ອຍ, ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກແລ້ວເກົ້າເມືອງ ເທົ່າກັບ 100 ສ່ວນຮ້ອຍ. ນະຄອນຫຼວງວຽງຈັນຍັງໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດຈາກລັດຖະບານຢ່າງເປັນທາງການໃນວັນທີ 20 ຕຸລາ 2023. ສັງລວມແລ້ວໃນ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ມີຜົນສຳເລັດຫຼາຍດ້ານ, ໄດ້ເຮັດໃຫ້ນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍທາງດ້ານສັງຄົມ, ໂດຍພື້ນຖານເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, ຖືກທິດ, ຄຸນນະພາບຊີວິດທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງນັບມື້ນັບດີຂຶ້ນ. ຕົວເມືອງ ແລະ ຊານເມືອງໄດ້ຮັບການພັດທະນາຢ່າງຕໍ່ເນື່ອງ. ລະບົບການເມືອງຢູ່ຂັ້ນຮາກຖານໄດ້ຮັບການປັບປຸງໃຫ້ໜັກແໜ້ນ, ເຂັ້ມແຂງ. ນະຄອນຫຼວງວຽງຈັນໄດ້ຮັບການພັດທະນາເປັນທີ່ຮັບຮູ້ຂອງພາກພື້ນ ແລະ ສາກົນ. ຜົນສຳເລັດທັງໝົດນັ້ນແມ່ນປັດໄຈຍູ້ແຮງການຫັນປ່ຽນໃໝ່ທີ່ແຂງແຮງແກ່ການພັດທະນານະຄອນຫຼວງວຽງຈັນໃນຊຸມປີຕໍ່ໜ້າ. ກອງປະຊຸມໃນຄັ້ງນີ້ໂດຍການເຂົ້າຮ່ວມ ແລະ ເປັນປະທານຂອງນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານ ອຸດອນ ທຳມະວົງສາ ຮັກສາການຫົວໜ້າກົມຄຸ້ມຄອງການບັນຊີ, ທ່ານ ພູສະຫວັນ ຈັນທະສົມບັດ ຮອງຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ທ່ານນາງ ຄຳເມິງ ບັນນາລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ແລະ ຜູ້ຕາງໜ້າຈາກກົມກວດກາລັດ ກະຊວງການເງິນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ປຶກສາຫາລືຮ່ວມກັນໃນການຈັດເກັບລາຍຮັບ ໂດຍການຫັນເປັນທັນສະໄໝ. ຜູ້ຕາງໜ້າຈາກກົມຄຸ້ມຄອງການບັນຊີ ກະຊວງການເງິນ ໄດ້ລາຍງານໃຫ້ຊາບວ່າ ການພັດທະນາເຄື່ອງມືທັນສະໄໝ ກໍຄືການພັດທະນາລະບົບຄຸ້ມຄອງຂໍ້ມູນການບັນຊີຂອງຫົວໜ່ວຍຖືບັນຊີວິສາຫະກິດ ແລະ ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດແບບເຊື່ອມໂຍງ ແມ່ນມີຄວາມຊັກຊ້າກວ່າທີ່ຄວນ ແລະ ໃນປັດຈຸບັນຍັງມີ 130,000 ຫົວໜ່ວຍທຸລະກິດທີ່ບໍ່ມີລະບົບບັນຊີ. ແຕ່ເຖິງຢ່າງໃດກໍຕາມ, ເພື່ອໃຫ້ຖືກຕ້ອງສອດຄ່ອງກັບວິໄສທັດ ແລະ ຍຸດທະສາດພັດທະນາຂອງຂະແໜງການເງິນ, ກໍແມ່ນການສຸມໃສ່ລະບົບການບັນຊີແຫ່ງລັດ, ການບັນຊີວິສາຫະກິດ ແລະ ການກວດສອບອິດສະຫຼະ ໃຫ້ສອດຄ່ອງກັບມາດຕະຖານສາກົນ ຖືເປັນເປົ້າໝາຍໜຶ່ງທີ່ທາງກົມໄດ້ກຳນົດໄວ້ແລ້ວ ເພື່ອຕອບສະໜອງໃຫ້ລັດວິສາຫະກິດ ແລະ ວິສາຫະກິດຂອງ ສປປ ລາວ ມີຄວາມສະຖຽນລະພາບທາງດ້ານບັນຊີ, ເຮັດໃຫ້ຜູ້ມີຄວາມເຊື່ອຖືຮັບປະກັນດ້ານຜົນປະໂຫຍດ. ພ້ອມນັ້ນ, ກົມກວດກາລັດ ກະຊວງການເງິນ ໄດ້ໃຫ້ທັດສະນະວ່າ ໃນເງື່ອນໄຂການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນຍຸກແຫ່ງເທັກໂນໂລຢີທີ່ທັນສະໄໝ, ຫຼາຍຂະແໜງການ, ໂດຍສະເພາະກະຊວງການເງິນ ໄດ້ປະເຊີນໜ້າກັບບັນດາປາກົດການຫຍໍ້ທໍ້ຕ່າງໆ, ເປັນຕົ້ນແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ອື່ນໆ. ສະນັ້ນ, ເພື່ອເຮັດໃຫ້ການຄຸ້ມຄອງການເງິນແຫ່ງລັດມີຄວາມເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ, ວຽກງານກວດກາຂອງຂະແໜງການເງິນຕ້ອງໄດ້ຮັບການພັດທະນາຢ່າງຮອບດ້ານ ໃຫ້ມີຄວາມເຂັ້ມແຂງ, ທັນສະໄໝ, ທັນກັບສະພາບການ, ການກວດກາເຫັນໄດ້ທາດແທ້ຂອງບັນດາປາກົດການຫຍໍ້ທໍ້ຕ່າງໆ ໃນຂະແໜງການເງິນ ເພື່ອຊອກຫາວິທີຕ້ານ ແລະ ສະກັດກັ້ນໃຫ້ທັນເວລາ. ຜ່ານມາ, ພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະນຳກະຊວງການເງິນ ແລະ ຄະນະກົມກວດກາລັດ, ພະນັກງານກົມກວດກາລັດ ແມ່ນໄດ້ນຳໃຊ້ເຕັກນິກ, ວິທີການ, ປະສົບການ ແລະ ບັນດາບົດຮຽນການກວດກາ ເພື່ອເປັນຄອດໃນການດຳເນີນການຕິດຕາມກວດກາໃນແຕ່ລະເປົ້າໝາຍ. ເຖິງວ່າປະສິດທິພາບຂອງໜ້າວຽກຈະບໍ່ທັນຕອບສະໜອງໄດ້ເຖິງການປະຕິບັດຕົວຈິງເຕັມ 100%, ແຕ່ພວກເຮົາກໍເຫັນວ່າມັນສາມາດເຮັດໃຫ້ການປະຕິບັດໜ້າທີ່ວຽກງານຂອງບັນດາເປົ້າໝາຍທີ່ຖືກກວດກາເຂົ້າສູ່ລະບຽບການໄດ້ໃນລະດັບໜຶ່ງ ແລະ ດີຂຶ້ນເທື່ອລະກ້າວເລື້ອຍໆມາ. ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ຍົກໃຫ້ເຫັນຜົນສຳເລັດຂອງ ສປ ຈີນ ໃນການພັດທະນາເສດຖະກິດສັງຄົມໄປຄຽງຄູ່ກັບການປັບປຸງລະບົບການເກັບລາຍຮັບງົບປະມານ ຫັນເປັນທັນສະໄໝ ເພື່ອໃຫ້ມີຄວາມໂປ່ງໃສ ແລະ ສາມາດຕິດຕາມກວດສອບໄດ້. ການສະໜອງທຶນສຳມະນາ ແລະ ຝຶກອົບຮົມໄລຍະສັ້ນ ສາມາດຍາດແຍ່ງທຶນການຊ່ວຍເຫຼືອເພື່ອພັດທະນາ ແລະ ກໍ່ສ້າງຊັບພະຍາກອນມະນຸດ ໂດຍຜ່ານການສຳມະນາ ແລະ ຝຶກອົບຮົມໄລຍະສັ້ນ ໃຫ້ແກ່ພະນັກງານລັດຖະກອນ ແລະ ຈາກລັດວິສາຫະກິດຂອງລາວ ທັງໃນຮູບແບບສອງຝ່າຍ ແລະ ຫຼາຍຝ່າຍ, ທັງຈັດຢູ່ລາວ ແລະ ຢູ່ຈີນ, ກວມເອົາຫຼາຍຂົງເຂດຂະແໜງການ, ບໍ່ວ່າຈະເປັນຂົງເຂດການສ້າງແຜນພັດທະນາເສດຖະກິດສັງຄົມ, ການເງິນສາທາລະນະ, ການຮ່ວມມືດ້ານການຄ້າສາກົນ, ການປຸງແຕ່ງຜະລິດຕະພັນກະສິກຳ, ການແກ້ໄຂຄວາມທຸກຍາກ, ການນຳໃຊ້ເຕັກນິກທັນສະໄໝເຂົ້າໃນວຽກງານຕ່າງໆ ແລະ ອື່ນໆ. ສະເລ່ຍປີໜຶ່ງບໍ່ຫຼຸດ 1000 ເທື່ອຄົນ, ຫຼ້າສຸດໃນປີ 2024 ແມ່ນບັນລຸໄດ້ຫຼາຍກວ່າ 2000. ໃນໂອກາດທີ່ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ເຂົ້າຮ່ວມພິທີປະກາດຫົວໜ້າຄະນະສານແພ່ງ ສານປະຊາຊົນແຂວງເຊກອງ, ທ່ານໄດ້ເນັ້ນໜັກຫຼາຍບັນຫາໃຫ້ການນຳສານປະຊາຊົນແຂວງເຊກອງ ເອົາໃຈໃສ່ວຽກງານສຶກສາອົບຮົມ, ວຽກງານການເມືອງແນວຄິດ ຕໍ່ກັບສະມາຊິກພັກ, ພະນັກງານ ໃຫ້ກຳແໜ້ນທ່າແທ້ຊົນຊັ້ນ ແລະ ຄຸນສົມບັດສິນທຳປະຕິວັດ ໄປຄຽງຄູ່ກັບການຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ວິຊາການ ແລະ ຄວາມຊຳນານ, ກາຍເປັນມືອາຊີບໃນການຄົ້ນຄວ້າພິຈາລະນາຄະດີ. ພ້ອມກັນນັ້ນ, ໃນການປະຕິບັດກົດໝາຍ ຕ້ອງເຄົາລົບຈັນຍາບັນ, ຈັນຍາທຳໃນອາຊີບໃຫ້ເລິກເຊິ່ງ ແລະ ເຂັ້ມງວດ, ບໍ່ອະນຸຍາດໃຫ້ໃຊ້ສິດ, ອຳນາດແບບອາຍາສິດ, ເຈົ້ານາຍຢູ່ເໜືອກົດໝາຍ, ຢູ່ເໜືອປະຊາຊົນ, ນຳໃຊ້ກົດໝາຍເພື່ອບັງຄັບເອົາປຽບປະຊາຊົນ ຫຼື ນຳໃຊ້ຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ຫຼື ໃຫ້ແກ່ຄູ່ຄວາມຝ່າຍໃດຝ່າຍໜຶ່ງ. ພ້ອມກັນນີ້, ຕ້ອງໄດ້ຍົກສູງຄວາມເປັນແບບຢ່າງນຳໜ້າ ແລະ ເພີ່ມທະວີຄວາມສາມັກຄີເປັນເອກະພາບ, ສ້າງຄວາມເຂັ້ມແຂງໃຫ້ແກ່ສານປະຊາຊົນ ໃນຖານະເປັນອົງການຕຸລາການ ເຮັດໜ້າທີ່ໃນການພິຈາລະນາຕັດສິນ ແລະ ພິພາກສາຄະດີ, ເປັນອົງການຫຼັກຂອງອຳນາດແຫ່ງລັດ ໃນການປົກປ້ອງກົດໝາຍໃຫ້ສັກສິດ, ເພີ່ມທະວີນິຕິທຳ, ກຳຈັດ ແລະ ສະກັດກັ້ນການລະເມີດກົດໝາຍ, ຮັກສາສິດຜົນປະໂຫຍດອັນຊອບທຳຂອງພົນລະເມືອງ, ຂອງລັດ ແລະ ຂອງລວມໝູ່, ຮັບປະກັນຄວາມຍຸຕິທຳ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ເສີມຂະຫຍາຍໝາກຜົນຂອງການປະຕິວັດລະບອບການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ, ເພີ່ມທະວີການນຳພາຂອງພັກໃນການຄົ້ນຄວ້າພິຈາລະນາຕັດສິນ, ພິພາກສາຄະດີ ໃຫ້ຮັບປະກັນຄວາມຖືກຕ້ອງຕາມກົດໝາຍ ແລະ ຖືກຕ້ອງຕາມຄວາມເປັນຈິງ, ໂດຍມີການກວດກາ, ເກັບກຳຂໍ້ມູນຫຼັກຖານຂອງຂໍ້ຂັດແຍ່ງ ກໍຄືຄູ່ຄວາມໃຫ້ລະອຽດຈະແຈ້ງ, ມີການຄົ້ນຄວ້າ, ວິເຄາະ, ວິໄຈໃຫ້ເລິກເຊິ່ງຮອບຄອບພາວະວິໄສ ແລະ ມາແຕ່ຮາກຖານໃຫ້ຫຼາຍ, ຮັບປະກັນຄວາມໂປ່ງໃສໃນທຸກຂັ້ນຕອນຂອງການດຳເນີນຄະດີຢູ່ສານ, ຕ້ອງເອົາໃຈໃສ່ພັດທະນາການຈັດຕັ້ງພັກຢູ່ສານໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບປະກັນກໍ່ສ້າງພັກໃຫ້ໄປຕາມກົດລະບຽບຂອງພັກ, ໂດຍຖືຄຸນນະພາບເປັນກົກ, ເອົາໃຈໃສ່ຄຸ້ມຄອງ, ປ້ອງກັນພັກ ແລະ ວາງແຜນສ້າງບັນດາຮາກຖານພັກໃຫ້ໄປຕາມມາດຕະຖານ ໂດຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ຍົກສູງຄຸນນະພາບຂອງການດຳເນີນຊີວິດການເມືອງໃນພັກ ໂດຍຕິດພັນກັບການກວດກາ, ຕີລາຄາຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ ເພື່ອເພີ່ມທະວີກຳລັງແຮງສູ້ຮົບໃນການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກົງຈັກການຈັດຕັ້ງຂອງສານປະຊາຊົນແຂວງ. ການທ່ອງທ່ຽວແຂວງຫຼວງນ້ຳທາຍັງຄົງເຕີບໂຕຢ່າງຕໍ່ເນື່ອງໃນປີ 2025 ໂດຍນັບແຕ່ເດືອນມັງກອນຫາເດືອນກັນຍາ ມີນັກທ່ອງທ່ຽວເດີນທາງມາຢ້ຽມຢາມ ແລະ ຜ່ານແຂວງຫຼວງນ້ຳທາ 985,322 ເທື່ອຄົນ, ເພີ່ມຂຶ້ນ 9% ເມື່ອທຽບໃສ່ຊ່ວງດຽວກັນຂອງປີຜ່ານມາ ແລະ ສາມາດສ້າງລາຍຮັບໂດຍທາງກົງ ແລະ ທາງອ້ອມເຂົ້າແຂວງໄດ້ປະມານ 30.70 ລ້ານໂດລາ. ການເຕີບໂຕດັ່ງກ່າວສະແດງໃຫ້ເຫັນເຖິງຄວາມສຳເລັດຂອງຄະນະນຳຂັ້ນແຂວງ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ເອົາໃຈໃສ່ໃນການພັດທະນາ ແລະ ສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການທ່ອງທ່ຽວແບບອະນຸລັກໃນປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເນັ້ນຈຸດເດັ່ນທາງດ້ານທຳມະຊາດອັນບໍລິສຸດ, ແລະ ຄວາມຫຼາກຫຼາຍທາງດ້ານວັດທະນະທຳຂອງຊົນເຜົ່າ. ສາເຫດທີ່ເຮັດໃຫ້ນັກທ່ອງທ່ຽວເພີ່ມຂຶ້ນ ກໍເນື່ອງມາຈາກຜົນຂອງການໂຄສະນາ ແລະ ການຈັດກິດຈະກຳຕ່າງໆໃນປີທ່ອງທ່ຽວລາວ 2024 ລວມທັງເທດສະການ ແລະ ນິທັດສະການທີ່ປະຊາຊົນບັນດາເຜົ່າໄດ້ຈັດຂຶ້ນຢູ່ພາຍໃນແຂວງ ແລະ ບັນດາເມືອງໃນປີ 2025 ເຊັ່ນ ບຸນປີໃໝ່ລາວ, ບຸນກິນຈຽງຂອງຊົນເຜົ່າອາຄາເມືອງລອງ, ຊົນເຜົ່າມົ້ງເມືອງຫຼວງນ້ຳທາ, ບຸນບັ້ງໄຟຂອງເຜົ່າລືເມືອງສິງ, ບຸນຊ່ວງເຮືອຂອງເມືອງນາແລ, ວຽງພູຄາ ແລະ ງານບຸນຕາມຮີດ 12 ຄອງ 14 ຂອງຊາວພຸດ, ເຊິ່ງແຕ່ລະງານມີຄວາມເປັນເອກະລັກສະເພາະ ແລະ ຮັກສາໄດ້ຮີດຄອງວັດທະນະທຳອັນດີງາມຂອງຊົນເຜົ່າ, ບວກໃສ່ກັບການຂະຫຍາຍຕົວຂອງທີ່ພັກແຮມ, ຮ້ານອາຫານ, ຮ້ານກາເຟ ແລະ ອື່ນໆ, ເຮັດໃຫ້ນັກທ່ອງທ່ຽວພາຍໃນ, ນັກທ່ອງທ່ຽວຊາຍແດນຈີນ ແລະ ຕ່າງປະເທດ ເຂົ້າຮ່ວມເປັນຈຳນວນຫຼາຍ. ອີກໜຶ່ງກິດຈະກຳທີ່ສຳຄັນໃນປີນີ້ແມ່ນເທດສະການຍ່າງປ່າລ່ອງເຮືອໃນເຂດປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເປັນເທດສະການປະຈຳປີຂອງແຂວງ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການປະຊາສຳພັນເສັ້ນທາງທ່ອງທ່ຽວຜະຈົນໄພ ທີ່ມີເອກະລັກຂອງແຂວງຫຼວງນ້ຳທາເທົ່ານັ້ນ, ແຕ່ຍັງຊ່ວຍສ້າງຄວາມຮັບຮູ້ກ່ຽວກັບການອະນຸລັກຊັບພະຍາກອນທຳມະຊາດ ແລະ ຄວາມຫຼາກຫຼາຍທາງດ້ານຊີວະນານາພັນຂອງພື້ນທີ່ດັ່ງກ່າວອີກດ້ວຍ. ແຂວງໄດ້ຕັ້ງເປົ້າໝາຍທີ່ຈະດຶງດູດນັກທ່ອງທ່ຽວເພີ່ມຂຶ້ນໃນຊ່ວງທ້າຍປີ 2025 ແລະ ໃຫ້ບັນລຸຕາມລະດັບຄາດໝາຍຄື 1,280,000 ເທື່ອຄົນ, ໂດຍການຊຸກຍູ້ໃຫ້ພາກເອກະຊົນປັບປຸງ ແລະ ເປີດຄືນໃໝ່ບັນດາແຫຼ່ງທ່ອງທ່ຽວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2024 ເປັນຕົ້ນແມ່ນແຫຼ່ງທ່ອງທ່ຽວນ້ຳຕົກຕາດນ້ຳດີ, ເຊິ່ງຕາມແຜນຈະເປີດໃຫ້ບໍລິການໃນເດືອນພະຈິກ 2025 ນີ້. ງານເທດສະການບຸນນະມັດສະການພະທາດຈຽງຕຶງ ເມືອງສິງ ມໍລະດົກແຫ່ງຊາດປະຈຳທ້ອງຖິ່ນຄົບຮອບ 1 ປີ, ເຊິ່ງຈະຈັດຂຶ້ນໃນວັນທີ 5 ພະຈິກ 2025. ນອກຈາກນັ້ນ, ແຂວງຍັງໄດ້ຊຸກຍູ້ໃຫ້ຜູ້ປະກອບການທຸລະກິດການທ່ອງທ່ຽວ ປັບປຸງທີ່ພັກແຮມ, ຮ້ານກິນດື່ມ ເຊັ່ນ ອາຄານສະຖານທີ່ ແລະ ບໍລິການ ເພື່ອຮອງຮັບນັກທ່ອງທ່ຽວທີ່ອາດຈະເພີ່ມຂຶ້ນໃນທ້າຍປີນີ້. ພ້ອມກັນນັ້ນ, ກໍໄດ້ຊຸກຍູ້ພາກສ່ວນທີ່ກ່ຽວຂ້ອງກຽມຄວາມພ້ອມຕ້ອນຮັບນັກທ່ອງທ່ຽວຕ່າງປະເທດ ທີ່ຈະມາທ່ອງທ່ຽວໃນປ່າສະຫງວນແຫ່ງຊາດນ້ຳຫ້າໃນຊ່ວງລະດູໜາວນີ້. ປະລິນຍາເອກ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ໃຫ້ຮູ້ວ່າ, ຄະນະນຳພະແນກສຶກສາທິການ ແລະ ກິລາແຂວງ ໄດ້ສົມທົບກັບບັນດາສະຫະພັນກິລາຂອງແຂວງ ເພື່ອຄົ້ນຄວ້າປຶກສາຫາລື ເລືອກເຟ້ນນັກກິລາ, ຄູຝຶກ ຜູ້ທີ່ມີເງື່ອນໄຂ, ມາດຖານ ເປັນຄູຝຶກນັກກິລາແຕ່ລະປະເພດ ແລະ ກຳນົດສະຖານທີ່ພັກເຊົາຂອງນັກກິລາທີ່ຈະເຂົ້າຮ່ວມ. ນອກຈາກບັນດາຄະນະຮັບຜິດຊອບ ກໍໄດ້ລາຍງານຄວາມພ້ອມຂອງກິລາແຕ່ລະປະເພດ ເປັນຕົ້ນ ຈຳນວນນັກກິລາທີ່ຈະເຂົ້າຮ່ວມການແຂ່ງຂັນ, ອຸປະກອນການຝຶກຊ້ອມ, ຕາຕະລາງການຝຶກຊ້ອມ ແລະ ເປົ້າໝາຍຫຼຽນຄຳ. ການເຂົ້າຮ່ວມງານກິລາຄັ້ງນີ້ ຈະສົ່ງນັກກິລາເຂົ້າຮ່ວມຊິງຫຼຽນລາງວັນຈຳນວນ 21 ປະເພດກິລາ, ເຊິ່ງປະກອບມີ ມວຍສາກົນ, ກະຕໍ້, ຊິນລ່ອນ, ບານເຕະຊາຍ, ບານບ້ວງ, ເປຕັງ, ໜ້າເກັກ, ບານສົ່ງໃນຮົ່ມ ແລະ ຫາດຊາຍ, ດອກປີກໄກ່, ລອຍນ້ຳ, ໝາກເສິກ, ໝາກຫ່າງ, ເທັນນິດ, ປິງປອງ, ວູຊູ, ເທຄວັນໂດ, ຍິງປືນ, ມວຍລາວ, ຟ້ອນລາຍລາວ, ແລ່ນລານ, ເຮືອຊ່ວງ, ຄາຣາເຕໂດ, ຟ້ອນມວຍ ແລະ ກິລາກອບ. ໃນນັ້ນມີນັກກິລາ 206 ຄົນ, ຍິງ 81 ຄົນ, ລວມຄູຝຶກຄະນະນຳເຂົ້າຮ່ວມທັງໝົດ 371 ຄົນ, ພ້ອມທັງຕັ້ງເປົ້າໝາຍຍາດເອົາໃຫ້ໄດ້ 16 ຫຼຽນຄຳ, 21 ຫຼຽນເງິນ ແລະ 33 ຫຼຽນທອງ. ສ່ວນຜົນງານຂອງແຂວງຫຼວງພະບາງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ປີ 2022 ຜ່ານມາ ທີ່ແຂວງຊຽງຂວາງເປັນເຈົ້າພາບ, ສາມາດຍາດໄດ້ 12 ຫຼຽນຄຳ, 21 ຫຼຽນເງິນ ແລະ 42 ຫຼຽນທອງ, ລວມທັງໝົດ 75 ຫຼຽນ, ຈັດຢູ່ອັນດັບທີ 10 ຂອງຕາຕະລາງສະຫຼຸບຫຼຽນ ຈາກທັງໝົດ 22 ພາກສ່ວນເຂົ້າຮ່ວມການແຂ່ງຂັນ. ສຳລັບ 12 ຫຼຽນຄຳ ໄດ້ຈາກກິລາລອຍນ້ຳ ສີ່ຫຼຽນ, ກິລາວູຊູ ສອງຫຼຽນ, ຍິງປືນ ໜຶ່ງຫຼຽນ, ມວຍລາຍລາວ ໜຶ່ງຫຼຽນ, ຄາຣາເຕໂດ ໜຶ່ງຫຼຽນ, ໜ້າເກັກ ໜຶ່ງຫຼຽນ, ແລ່ນລານ ໜຶ່ງຫຼຽນ ແລະ ກິລາກະຕໍ້ ໜຶ່ງຫຼຽນ, 21 ຫຼຽນເງິນ ໄດ້ຈາກລອຍນ້ຳ ສາມຫຼຽນ, ວູຊູ ໜຶ່ງຫຼຽນ, ຍິງປືນ ສອງຫຼຽນ, ມວຍລາຍລາວ ສອງຫຼຽນ, ຄາຣາເຕໂດ ສອງຫຼຽນ, ໜ້າເກັກ ໜຶ່ງຫຼຽນ, ແລ່ນລານ ໜຶ່ງຫຼຽນ, ເທຄວັນໂດ ສອງຫຼຽນ, ມວຍສາກົນ 2 ຫຼຽນ, ບານບ້ວງ 2 ຫຼຽນ, ໝາກເສິກ 1 ຫຼຽນ, ເປຕັງ 1 ຫຼຽນ, ໝາກຮ່າງ 1 ຫຼຽນ, 12 ຫຼຽນທອງໄດ້ຈາກກິລາລອຍນ້ຳ 3 ຫຼຽນ, ວູຊູ 5 ຫຼຽນ, ຍິງປືນ 8 ຫຼຽນ, ມວຍລາຍລາວ 5 ຫຼຽນ, ຄາຣາເຕໂດ 1 ຫຼຽນ, ກະຕໍ້ 3 ຫຼຽນ, ເທຄວັນໂດ 7 ຫຼຽນ, ມວຍສາກົນ 1 ຫຼຽນ, ເປຕັງ 1 ຫຼຽນ, ໝາກເສິກ 2 ຫຼຽນ, ເທນນິສ 3 ຫຼຽນ, ບານເຕະຍິງ 1 ຫຼຽນ, ປິງປອງ 1 ຫຼຽນ ແລະ ກິລາຖີບລົດ 1 ຫຼຽນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ ເພື່ອເປັນການສະເຫຼີມສະຫຼອງວັນຄົບຮອບ 16 ປີ ແຫ່ງການກໍ່ຕັ້ງບໍລິສັດສະຕາໂທລະຄົມ, ເຊິ່ງເປັນໜຶ່ງໃນບໍລິສັດສະມາຊິກຂອງບໍລິສັດຫຸ້ນສ່ວນລົງທຶນສາກົນ ຫວຽດເທວ ຫວຽດເທວ ໂກລໂບ ປະຈຳລາວ, ໂດຍການເຂົ້າຮ່ວມຂອງພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາລັດຖະມົນຕີກະຊວງທີ່ກ່ຽວຂ້ອງ, ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີຄະນະນຳກະຊວງ, ອົງການ, ຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ຕາງໜ້າໃຫ້ກັບບໍລິສັດ ໄດ້ກ່າວວ່າ ເພື່ອສືບຕໍ່ພາລະກິດໃນຖານະຜູ້ນຳຕະຫຼອດ 16 ປີ ໃນການສ້າງໂຄງຮ່າງພື້ນຖານດ້ານໂທລະຄົມມະນາຄົມ, ຢູນິເທວ ໄດ້ຕັດສິນໃຈລົງທຶນໃນຂະແໜງຂົນສົ່ງໂລຈິສຕິກ ດ້ວຍຍຸດທະສາດທີ່ມີແບບແຜນ ແລະ ຂະໜາດໃຫຍ່. ຢູນິເທວ ໂລຈິສຕິກ ສ້າງຕັ້ງຂຶ້ນໂດຍມີເປົ້າໝາຍ ເພື່ອກາຍເປັນບໍລິສັດຂົນສົ່ງອັນດັບໜຶ່ງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບສ່ວນຫຼຸດຜ່ອນຕົ້ນທຶນດ້ານການຂົນສົ່ງຂອງປະເທດໃຫ້ເຫຼືອ 15% ຂອງ GDP ແລະ ສ້າງວຽກເຮັດງານທຳຫຼາຍກວ່າ 30,000 ຕຳແໜ່ງໃຫ້ແກ່ປະຊາຊົນລາວ. ເພື່ອເຮັດໃຫ້ເປົ້າໝາຍນີ້ເປັນຈິງ, ຢູນິເທວ ໂລຈິສຕິກ ຈະສ້າງລະບົບນິເວດໂຄງຮ່າງພື້ນຖານທີ່ຄົບຖ້ວນ, ເຊິ່ງປະກອບມີສູນກາງຂະໜາດໃຫຍ່ສາມແຫ່ງໃນເຂດເສດຖະກິດທີ່ແຂວງອຸດົມໄຊ 3 ເຮັກຕາ, ນະຄອນຫຼວງວຽງຈັນ 7.2 ເຮັກຕາ ແລະ ແຂວງສະຫວັນນະເຂດ 5 ເຮັກຕາ, ເຊິ່ງເຮັດໜ້າທີ່ເປັນສາງເກັບສິນຄ້າແບບຄົບວົງຈອນ. ພ້ອມນັ້ນຍັງມີຄັງເກັບສິນຄ້າທຸລະກິດຫົກແຫ່ງ ຢູ່ດ່ານຊາຍແດນຍຸດທະສາດກັບຫວຽດນາມ, ໄທ ແລະ ຈີນ ທີ່ມີຈຸດບໍລິການ 1,500 ແຫ່ງ, ກວມເອົາທັງ 18 ແຂວງທົ່ວປະເທດ, ເຊິ່ງຫຼາຍກວ່າຄູ່ແຂ່ງລາຍໃຫຍ່ທີ່ສຸດໃນປັດຈຸບັນເຖິງສອງເທົ່າ. ເພື່ອຮັບປະກັນການເຊື່ອມຕໍ່ໄປເຖິງທຸກໆບ້ານ, ການສ້າງຕັ້ງເຄືອຂ່າຍການຂົນສົ່ງອັດສະລິຍະທີ່ປະສົມປະສານເສັ້ນທາງທາງບົກລະຫວ່າງແຂວງ 306 ເສັ້ນທາງ, ພ້ອມຄຳໝັ້ນສັນຍາໃນການຈັດສົ່ງສູງສຸດພາຍໃນ D3+, ເສັ້ນທາງອາກາດທັງພາຍໃນ ແລະ ຕ່າງປະເທດ ແລະ ເສັ້ນທາງລົດໄຟທີ່ເຊື່ອມຕໍ່ລາວ-ຈີນ ແລະ ລາວ-ໄທ. ນອກນີ້, ຢູນິເທວ ໂລຈິສຕິກ ຍັງມີການບໍລິການເພີ່ມມູນຄ່າເຊັ່ນ ບໍລິການເກັບເງິນປາຍທາງ, ການປະກັນໄພສິນຄ້າ, ສາງອັດສະລິຍະ ແລະ ທີ່ສຳຄັນ ແມ່ນບໍລິການຈັດສົ່ງຮັບເອກະສານທາງລັດຖະການ, ເຊິ່ງຊ່ວຍໃຫ້ປະຊາຊົນລວມທັງພາກສ່ວນທຸລະກິດປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງໄດ້ສູງສຸດ. ໂຄງການຢູນິເທວ ໂລຈິສຕິກ ບໍ່ພຽງແຕ່ມີຄວາມໝາຍທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືດ້ານຍຸດທະສາດທີ່ໝັ້ນຄົງລະຫວ່າງລາວ ແລະ ຫວຽດນາມ. ໂຄງການນີ້ຄາດວ່າຈະເຮັດໃຫ້ຄຳໝັ້ນສັນຍາຂອງການຮ່ວມມືລະຫວ່າງສອງລັດຖະບານ, ສອງກະຊວງປ້ອງກັນປະເທດເປັນຈິງຂຶ້ນ, ໂດຍການຂະຫຍາຍການເຊື່ອມໂຍງຈາກໂທລະຄົມມະນາຄົມໄປສູ່ໂລຈິສຕິກ ແລະ ດ້ວຍການເປີດບໍລິການຂົນສົ່ງ ຢູນິເທວ ໂລຈິສຕິກ ໄດ້ຢັ້ງຢືນເຖິງບົດບາດການເປັນຜູ້ນຳໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳທີ່ສ້າງສັນເພື່ອຮັບໃຊ້ປະຊາຊົນ ແລະ ໜ່ວຍງານລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເປີດບໍລິການຂົນສົ່ງຢູນິເທວ ໂລຈິສຕິກ ເປັນຂີດໝາຍອັນສຳຄັນ ບໍ່ພຽງແຕ່ສຳລັບສະຕາໂທລະຄົມເທົ່ານັ້ນ, ແຕ່ຍັງລວມເຖິງວົງການໂລຈິສຕິກຂອງລາວ, ເຊິ່ງຈະເປີດທາງໄປສູ່ອະນາຄົດທີ່ສິນຄ້າສາມາດໄຫຼວຽນໄດ້ໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ, ປະກອບສ່ວນເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດ ແລະ ເພີ່ມທະວີສາຍພົວພັນມິດຕະພາບອັນພິເສດລະຫວ່າງລາວ ແລະ ຫວຽດນາມໃຫ້ແໜ້ນແຟ້ນຍິ່ງຂຶ້ນ.